ມື້ນີ້ເຮົາມາຢູ່ບ້ານອ່າງໃຫຍ່ ມັນເປັນນ້ຳຂອງ ເພິ່ນວ່າອ່າງສະຫງວນປາບຶກເນາະ. ມື້ນີ້ເຮົາຊິມາເກືອປານີ້ ເຫັນບໍ່? ຕອນນີ້ເຮົາມີຫົວອາຫານເນາະ ພາເບິ່ງເດີ ເກືອປາ ມັນຊິມີປາບໍ່ໃນນ້ຳຂອງເດ້ນີ້ນະ ບ້ານອ່າງໃຫຍ່ ພາເບິ່ງເດີ. ນີ້ ພຸ້ນນະ ປາດ ປາປາກ ໂຕລະ 4-5 ໂລ ໂອ້ ພຸ້ນ ປາດ ໂທ້ ນີ້ ອັນນີ້ນ້ອງຂວັນເນາະ. ໂອ້ຍ ຈະຄ່ອຍ ຄ່ອຍ ຄ່ອຍໃຫ້ເນາະ. ໂອ້ ປາປາກໂຕໃດບັກໃຫຍ່. ພຸ້ນນະ ມັນມີປາໝຶກນຳບໍ່? ປາບຶກ ປາບຶກເພິ່ນຢູ່ພຸ້ນລູກ ຢູ່ໃສປາບຶກ? ພຸ້ນ ປາບຶກ ອັນ ຖາມອາຈານມື້ກີ້ເນາະ ຄູບາເພິ່ນວ່າ ປາບຶກມັນຊິອອກຕອນເຊົ້າ. ວັງສະຫງວນປາບຶກຂອງນ້ຳຂອງ ບ້ານອ່າງໃຫຍ່. ຂວັນ ຂວັນ ມາເກືອຢູ່ພີ້ໄວ້. ບໍ່ມີຊະເບາະ? ນີ້ເຕັມນີ້ ມີແຕ່ປາໂຕນ້ອຍໆ. ລອງ ລອງຈັບ ຈັບ ຈັບຫວ່ານນະ ຈັບຫວ່ານ. ພໍແລ້ວ ລູກປາໂຕ ເນາະ. ປານີ້ມັນເຄີຍກິນເຫຍື່ອ ມັນຈະມາຢູ່ນີ້ຕະຫຼອດເນາະ. ປາຫຍັງໂຕ ນີ້? ອັນນີ້ປາໂຕນ້ອຍ. ໂອ້ ໂອ້ ປານາງບໍ ຫຼືວ່າປາ ປາຍອນ ປານ ປາຍອນ. ຢູ່ນີ້ກໍມີແມ່ນບໍ່? ແມ່ນ ໂຕບັກໃຫຍ່ ພຸ້ນນະ ປາ ເປັນ 10 ໂລພຸ້ນເດ້ພໍ່. ໃຊ່ ນີ້ ຄືບໍ່ເຫັນ ມັນຢູ່ເສີ. ມັນກິນອີ່ມແລ້ວມັນກໍອອກລູກ ໂຕໃດບັກໃຫຍ່. ໂຍນໄປໄກໆໄດ້ ໃຫ້ໂຕອື່ນໄດ້ກິນໄດ້. ໂຍນໃນບ່ອນນີ້ມັນກໍມີແຕ່ພວກນີ້ກິນ. ດຽວເບິ່ງ